ເດືອນ 9 ແລ້ວເນາະ ເຂົ້າໂຮງຮຽນເນາະ. ອີຫຼ້າຢູ່ຫ້ອງໃດລະ? ຫ້ອງ ປ.5. ປ.5 ໂອ້ ຮຽນເກັ່ງຢູ່ເນາະ. ອາຍຸຈັກປີແລ້ວນາງ? ອາຍຸ 11. ເກັ່ງ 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 ຮຽນເອົາຄວາມຮູ້ອີຫຼ້າເອີຍ. ໃຫຍ່ມາມັນຈັ່ງໄດ້ເປັນເຈົ້າເປັນນາຍ. ລ້ຽງງົວບໍ່ ຫຼືຫຼິ້ນອັນນີ້ ຫຼິ້ນແຄມຂອງ? ໂອ້ ໂດຍ ໂດຍ. ເຮືອນຢູ່ໃກ້ນີ້ແຫຼະເນາະ. ໂດຍ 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 ໂດຍ. ເອົາ ຕັ້ງໃຈຮ່ຳໃຈຮຽນເດີຫຼ້າເດີ. ເອົ້າ ຮອດຍາມແລງເນາະ ພໍ່ແມ່ປະຊາຊົນເພິ່ນກໍລົງມາຫາຢູ່ຫາກິນ ຜູ້ລາງຄົນກໍຕຶກເບັດເນາະ. ພໍ່ຍ່າຜູ້ຍິງເພິ່ນກໍຕຶກກະດຸ້ງ. ເມື່ອກີ້ນີ້ເພິ່ນໄດ້ປາໃຫຍ່ແລ້ວ ປະມານພໍເລາະແລ້ວ ຍັງບໍ່ໄດ້ຈັກໂຕນະ. ອັນນີ້ເພິ່ນເປັນອັນນີ້ເດີ ບ່ອນນ້ຳມັນຖ້ວມຄັ້ງທີ່ແລ້ວ ບ່ອນວ່າຫຼາຍໆຄົນມາຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນນັ້ນນະ. ດຽວນີ້ລະມັນກໍລົງ ເຂົາວ່າພາວະປົກກະຕິແລ້ວເນາະ. ເພິ່ນໄດ້ເຈາະອັນນີ້ແລ້ວນະ ເຈາະອັນນີ້ຄວ້າອອກມາບໍ່ແມ່ນທຳມະດາເນາະ. ຢາກເຂົ້າຮອດ 40 50 ແມັດ ນ້ຳມັນຈະໄດ້ໂຍບລົງມາ. ນ້ຳຢູ່ນີ້ມັນຢູ່ເທິງພຸ້ນ ມັນຫຼາຍຫ້ວຍມາໂຮມດຽວ. ຕອນນັ້ນລະເພິ່ນເປີດໂຕນີ້ບໍ່ໄດ້ ຖ້າເປີດໄດ້ກໍຍັງຊິຖ້ວມຢູ່ ເພາະວ່າມັນນ້ອຍ ມັນນ້ອຍ. ພີ່ໆນ້ອງໆເອີຍ ປ່ຽນບັນຍາກາດເບິ່ງກ່ອນ. ປ່ຽນບັນຍາກາດ ປ່ຽນບັນຍາກາດ. ມາຕົກເບັດ ຕຶກເບັດ ຕຶກເບັດ. ຢູ່ເມືອງໄທກໍຕົກເນາະ ຕົກປາ ມາຕຶກເບັດ. ນີ້ລະປາ ໄປທາງໃດລະ? ນີ້ເດ້. ຕຶກເບັດ ຕຶກເບັດ ປ່ຽນບັນຍາກາດ ຕຶກເບັດນ້ຳຂອງເດີ. ເບັດນ້ຳຂອງ ຕາມນີ້ລະ ໃສ່ນັ້ນ ໃສ່ເຫຍື່ອດິນ ນີ້ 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 ເຫຍື່ອດິນ ເຫຍື່ອດິນກໍຄືວ່າຂີ້ຈະເດືອນນັ້ນລະເນາະ ຢູ່ລາວເຮົາຮ້ອງລະຂີ້ຈະເດືອນ. ເພາະວ່າປານ້ຳຂອງນະເນາະ ລະດູນີ້ນະ ມັນ ເຮົາແກ້ງເບັດເຫຼື້ອມນະ ມັນບໍ່ໄດ້ ມັນບໍ່ກິນ. ໂອ້ ເດືອນນັ້ນພຸ້ນເນາະ ເດືອນປະມານເດືອນ 11 12 ເດືອນນັ້ນມັນອຶດເຫຍື່ອ ເພາະດຽວນີ້ມັນບໍ່ອຶດແນວກິນມັນເນາະ. ເຮົາເອົາເຫຍື່ອດິນນີ້ ເຫັນເຂົາ ເຫັນຊາວບ້ານເພິ່ນມາວ່າ ເພິ່ນວ່າເພິ່ນໄດ້ຢູ່. ຊາວບ້ານພະເລາະກໍເລີຍຊິມາຕຶກລອງເບິ່ງເນາະ. ຕຶກລອງເບິ່ງ ຕຶກລອງເບິ່ງ ຕຶກແບບຕຶກປາທຳມະດານີ້ນະທ່ານຜູ້ຊົມ ບໍ່ໄດ້ແກວ່ງເດ້. ຂ້ອຍກໍຄິດຢູ່ ທາງເທິງເພິ່ນນີ້ ປະຊາຊົນ ພໍ່ແມ່ປະຊາຊົນໄດ້ຮັບຜົນກະທົບຫຼາຍບໍ່ຮູ້ໄດ໋ ຫຼາຍມື້ ມັນ 10 ປາຍມື້ພຸ້ນບໍ່ເນາະ. ຕອນນ້ຳຖ້ວມຫັ້ນນະ ບັດແລ້ວລະ ເພິ່ນບໍ່ໄດ້ມີຫຍັງມາຊຸກຍູ້ຊ່ວຍເຫຼືອໃນບໍ່ ວ່າຜູ້ໄດ້ຮັບຜົນກະທົບ. ອັນມັນບໍ່ແມ່ນນ້ຳທຳມະຊາດນະນີ້. ອັນແມ່ນລະເປີດປະຕູ ອັນນ້ຳນີ້ໄດ້ ມັນກວ້າງແລ້ວມັນກໍບໍ່ຖ້ວມ ມັນກໍບໍ່ຖ້ວມ. ເຈົ້າ ເຈົ້າໃສ່ໄວ້ກາງຄືນ ແລ້ວຕື່ນມາ ມາຢາມລະຖືກບໍ່? ພໍໄດ້ຢູ່ມື້ລະໂຕສອງ. ເຈົ້າເອົາອອກເປີດເລີຍໄດ້ບັດ ບໍ່? ໂອ້ ມັນຕອນທາງພາກນີ້ມັນໄປສາມ ເບັດພຽກເດ້ ບໍ່ໄດ້ລົງບໍ່ເບັດພຽກ? ລົງແລ້ວ ບໍ່? ໄປນຳທໍ່ ທໍ່ຢູ່ຫັ້ນອອກ ບໍ່? ມັນເຂົ້ານີ້ນີ້ ແມ່ນລະ. ຍ້າຍບ່ອນກ່ອນ ຍ້າຍບ່ອນກ່ອນ. ເພິ່ນວ່າມີແຕ່ຂໍ້ ລາມຫຼາຍ. ມາຫຼິ້ນກໍຢ່າປາກ ຢ່າປາກ. ຖືກປາດຸກຊ້ຳ ຖືກສະດຸ້ງເຈົ້າ ແລ້ວກໍຢ່ານາໃນຕົວດຽວ. ອັນນີ້ທ້ອງແລ້ວ ມັນຊິໄປ ມຸນ ລົງເລິກໃນທ້ອງແລ້ວນີ້ວ່າ. ໂອ້ ເນາະ ງ່າໄມ້ງ່າໄປທາງມັນ ງ່າໄມ້ຈະມາ ຕັນຢູ່ນັ້ນນີ້ນະ. ດູນີ້ ບໍ່ມີປູມີປາ. ແມ່ເຖົ້າເພິ່ນຕຶກສະດຸ້ງ ເພິ່ນປີນຂຶ້ນພຸ້ນ. ຕະຂຶ້ນໄດ້ເສີຍເພິ່ນກໍໄດ້. ເກັ່ງ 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 ເກັ່ງຫຼາຍ ເກັ່ງຫຼາຍ. ເມືອກ່ອນ ບໍ່ໄດ້ປາ. ມາແປັບດຽວໜຶ່ງ ທ່ານຜູ້ຊົມເອີຍ. ເອົາ ຂໍອະນຸຍາດນຳທ່ານຜູ້ຊົມມາຕຶກປາຢູ່ປາກແມ່ນ້ຳຫ້ວຍຊີມັງເນາະ. ຊາວບ້ານເພິ່ນມາເພາະວ່າໄດ້ ຫຼັງນ້ຳລົດເນາະ ຫຼັງນ້ຳຖ້ວມນ້ຳຫຍັງແລ້ວມັນລົດລົງແລ້ວ ມັນພໍມາຕຶກໄດ້. ມັນບໍ່ໄດ້ ຊິກັບເມືອລະ ທ່ານຜູ້ຊົມເອີຍ. ບໍ່ໄດ້ປູໄດ້ປາ. ແປ້ງເບິດເລື່ອງ ແປ້ງ.